ນີ້ ເອົານີ້ ງໍງົວເດີ ງໍງົວ ຈໍຈອກ ຈໍຈອກ ຊໍເສືອ ຊໍເສືອ ຊໍຊ້າງ ຊໍຊ້າງ ຍໍຍຸງ ຍໍຍຸງ ດໍເດັກ ດໍເດັກ ຕໍຕາ ຕໍຕາ ທໍຖົງ ທໍຖົງ ທໍທົງ ທໍທົງ ໂອ້ ນັ່ງຢູ່ ເຝົ້າແມ່ບໍ່? ກິນຢາແລ້ວ? ໂດຍ ໂອ້ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງລຸງປ້າອາວອາ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ ພໍ່ແມ່ພີ່ນ້ອງລຸງປ້າຄືກັນເນາະ. ມື້ນີ້ບ່າວນົງຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ມາເຮືອນເອື້ອຍລອຍ ເຊິ່ງກະຕອນເຊົ້າວັນທີ 16 ບໍ່ມື້ນີ້ ພໍ່ແມ່ພີ່ນ້ອງ 16 ຫຼື 15 ນີ້ແຫຼະເນາະ ເຊິ່ງກະເປັນວັນພຸດ ພໍ່ແມ່ພີ່ນ້ອງ ພຸດຕຸລາ ຊ່ວງເຊົ້າພໍດີ ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາເພິ່ນສາມສີ່ມື້ແລ້ວ ພໍ່ແມ່ພີ່ນ້ອງ ກໍເລີຍຊິມາຫາຫຼິ້ນນຳເພິ່ນ ບໍ່ຮູ້ວ່າມີຄົນຢູ່ບໍ່ຢູ່ເຮືອນ ເຂົ້າຊ່າງເພິ່ນກໍເຫຼືອງພ້ອມກ່ຽວພຸ້ນນະ ມື້ອື່ນກໍກ່ຽວແລ້ວ ພໍ່ແມ່ພີ່ນ້ອງນະ. ມາເບິ່ງເອື້ອຍລອຍກ່ຽວເຂົ້າມື້ອື່ນ ບ່າວນົງໜ້າຈະໄດ້ມາຢູ່ ເພິ່ນວ່າຊິໄດ້ມາກ່ຽວເຂົ້າຊ່ອຍຊ່າງເນາະ. ບັນຍາກາດງຽບໆ ພໍ່ແມ່ພີ່ນ້ອງ ບໍ່ໄດ້ຍິນສຽງເດັກນ້ອຍ ບໍ່ໄດ້ຍິນສຽງລູກ ບຸນເພັງບຸນມີບໍ່ໄດ້ຍິນເລີຍ. ເວລານີ້ກໍ 8 ໂມງ ພໍ່ແມ່ພີ່ນ້ອງ 8 ໂມງ ເພາະວ່າ 8 ໂມງກວ່າໆ ນີ້ແຫຼະ ຫຼື 7 ໂມງກວ່າໆ ເພາະວ່າບ່າວນົງກະຊິໄປໝ່ອງອື່ນແດ່ ກໍເລີຍມາຊ່ວງເຊົ້າ ພໍໄດ້ເຫັນໜ້າເຫັນຕາພ້ອມຄອບຄົວເພິ່ນເນາະ. ໄປ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ. ໄປ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນ. ຫາໂຕ ບັນຍາກາດຕອນເຊົ້າ ຮູ້ສຶກວ່າແດດອ່ອນໆ ເໝາະໃນການທຳງານໃຫ້ເຫື່ອອອກ ຮັບແສງ UV ອ່ອນໆ ພໍດີເລີຍ. ໂອ້ ຄິດວ່າບໍ່ມີຄົນຢູ່ເດ້ມື້ນີ້ໃດ໋ ມີຄົນຢູ່ຢູ່ຊັ້ນນະ. ສະບາຍດີອ້າຍ. ສະບາຍດີນ້ອງ. ອະລຸນສະຫວັດຕອນເຊົ້າ. ເອີ ສະບາຍດີຄັບ. ສະຫວັດດີຄັບນະ. ໄປໃສເບິດລູກເມຍ? ຢູ່ເຮືອນບໍ່ສະບາຍ. ຮະ? ບໍ່ສະບາຍ ນາງລອຍບໍ່ສະບາຍ. ໂອ້ ບຸນເພັງເດ ບໍ່ສະບາຍຄືກັນບໍ່? ບໍ່ ບຸນເພັງໄປຈັບເບິ່ງໂທລະທັດນຳ. ອໍ ເອີ ເລີຍບໍ່ສະບາຍເນາະ. ຈັກມື້ໄດ້ເປັນໄຂ້? ຫາມື້ຄືນນີ້. ໂອ້ ອາກາດຝົນຕົກມື້ຄືນນີ້ ຊ່ວງກາງເວັນອາດຈະຕາກແດດແດ່ໜ້ອຍໜຶ່ງ ເພາະຝົນຕົກມາກໍຊິເປັນໄຂ້ທຳມະດາດອກເນາະ. ແມ່ນ. ໄຂ້ທຳມະດາຕິ ບໍ່ແມ່ນໄຂ້ເລືອດອອກ ໄຂ້ຍຸງ ໄຂ້ ບໍ່ ຈັກໄຂ້ຫຍັງແລ້ວ ຍັງບໍ່ທັນໄປກວດ. ໄຂ້ຍຸງກໍຊິຮູ້ຢູ່ຕົວະວ່າມັນເປັນຈັ່ງໃດ. ເຫັນແຕ່ຍຸງຫັ້ນແຫຼ້ວ. ໂອ້ ຄັນເຫັນແຕ່ຍຸງນີ້ຢ້ານເປັນໄຂ້ຍຸງ. ຄັນວ່າເອື້ອຍລອຍເມື່ອຍ ປວດກະດູກກະດ້ຽວ ປວດ ບໍ່ຕ້ອງໄປຫາໝໍ. ເປັນຫຍັງ? ໄຂ້ເລືອດອອກໂລດ. ຄັນວ່າປວດແຖວກະດູກກະດ້ຽວ ພວກຂໍ້ພວກແຂ້ງ ນອນບໍ່ຫຼັບກະສັບກະສ່າຍ ຕາຍພິກົນ ອີ່ຫຼີ ໄຂ້ເລືອດອອກ ຄັນເປັນແບບນັ້ນ ໃຫ້ກິນນ້ຳຫຼາຍໆ ດື່ມນ້ຳຫຼາຍໆ. ໄປຫາໝໍກໍມີແຕ່ຢາ ແລ້ວກໍເຂົາໃຫ້ດື່ມນ້ຳສົ້ມ ນ້ຳອັນນີ້ແຫຼະ. ເອີ ໂອ້ຍ ບຸນເພັງບໍ່ຢູ່ ວ່າຊິສອນ ກ ໄກ່ ຂ ໄຂ່ ຊິໃຫ້ລາງວັນ. ແຕ່ວ່າເອົາເພິ່ນໄປແລ້ວ ຈື່ໄດ້ຈັກໂຕນີ້ຊິໃຫ້ເມັດໜຶ່ງ ຂະໜົມເມັດໜຶ່ງ. ໂອ້ຍ ບຸນເພັງເອີຍ ວ່າປຶ້ມຈັກຢູ່ໃສຢູ່ຢາຈີກຈາກມາແລ້ວວະ. ຈັກວ່າຂາດເດີລະຈັກ. ເ ເອົາຂຶ້ນໄປເບິ່ງນາງລອຍພຸ້ນ. ໄປ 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 ສະບາຍແລ້ວນອນ. ໄປ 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 ພີ່ນ້ອງ ມາຢ້ຽມຢາມເອື້ອຍລອຍເພິ່ນ. ທຳມະດາແຫຼະ ຊ່ວງນີ້ໃຜກໍເປັນໄຂ້ຢູ່ພີ່ນ້ອງ ຕໍ່ຈາກ ໜ້າໄກ່ເດີ ກູເກັບໄປແລ້ວສົ່ງເດີ. ສ່ວນຫຼາຍຄືຫຼານບ່າວນົງກະເປັນໄອເປັນໄຂ້ ຫຼານຜູ້ອັນນັ້ນແຫຼະ ຜູ້ຜ່າຕັດ ຕິດຕໍ່ກັນງ່າຍພີ່ນ້ອງ ໂລກອັນນີ້ ທຳມະດາ. ປາດໂທ້ ບ່າວອ້າຍເກິ່ງຈະແມ່ນບໍ່ໝານ ຂຽດໄປພີ່ນ້ອງ. ຫາກິນໝານອີ່ຫຼີອ້າຍນີ້. ນີ້ກໍຂອງເພິ່ນທີ່ເພິ່ນເຮັດ ງາມຢູ່ພີ່ນ້ອງ ສວຍງາມ ແໜ້ນໜາຖາວອນ. ຍັງເຫຼືອແຕ່ອັນນັ້ນມັນ ແນວປິດ. ມາເບິ່ງຄົນເຈັບຄົນໄຂ້ ຈະເອ ຈະເອ ຂໍອະນຸຍາດເດີ. ເປັນຈັ່ງໃດເອື້ອຍລອຍ ເປັນໄຂ້ບໍ່? ເປັນເມື່ອຄືນນີ້ບໍ່? ເປັນຄືນ. ໂອ້ ນັ່ງຢູ່ເຝົ້າແມ່ບໍ່? ກິນຢາແລ້ວ? ໂດຍ. ໂອ້ ບໍ່ເປັນຫຍັງ ພັກຜ່ອນໂລດ. ໜາວບໍ່? ຄັນໜາວກໍ ໄຂ້ເລືອດອອກ. ຢ້ານຄືກັນເດ້ ເພາະວ່າຄັນວ່າບໍ່ໄດ້ກາງມຸ້ງນີ້ຢ້ານ. ກາງລະມຸ້ງຫັ້ນແຫຼະ ບໍ່ໝົດ ເອົາໝົດ ກະໂຕ ເອົາໝົດເຂົາກໍຊິກ ກະໂຕຮ້ອນ ກະໂຕຮ້ອນ ແຕ່ວ່າທາງໃນພັດໜາວນີ້ ສ່ຽງຊິເປັນໄຂ້ເລືອດອອກ. ໄຂ້ເລືອດອອກກັບໄຂ້ເລືອດໜຽວ ພາສາໄທວ່າໄຂ້ເລືອດໜຽວ ພີ່ນ້ອງເນາະ. ຢ້ານຄືກັນເດ້. ຄົນແຮງບໍ່ແຂງແຮງມາເປັນໃນຫ້ວຍເນາະ. ເອົາ ພັກຜ່ອນ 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 ນອນຕາມອັດທະຍາໄສ. ບຸນມີກໍໃຫ້ກຳລັງໃຈຢູ່ຂ້າງໆ. ກິນອີ່ຫຍັງໃນປາກນັ້ນ? ຈັກກໍກິນ ກິນນ້ຳໝຶກແລ້ວເພິ່ນ. ໃຫ້ເພິ່ນພັກຜ່ອນຊະ ນອນໃຫ້ອີ່ມໆ. ຄັນນອນຢ່າງດຽວກະ ນອນຢ່າງດຽວກະບໍ່ໄດ້ເດ້ ຜິດອີກເດ້. ແມ່ນ ຄືວ່າຈັ່ງຊັ້ນ ມັນເຮັດໃຫ້ແຮງເມື່ອຍລົງ ເມື່ອຍລົງ. ກິນນ້ຳແດ່ ໃຫ້ມັນໄດ້ປວດຍ່ຽວ ປວດ ປວດຂີ້ ໃຫ້ມັນໃຫ້ໄດ້ໄປຍ່ຽວຫັ້ນນະ. ຕາມທີ່ ຄັນໄປຫາໝໍກໍມີແຕ່ຈັ່ງຊີ້ແຫຼະ. ຕາມ ຂະໜາດຂ້ອຍເປັນຍ່ຽວຄູ ໝໍກໍຍັງຮ້າຍເນາະ. ຕັ້ງແຕ່ນັ້ນຂ້ອຍກໍຫຼາບມາເລີຍ. ຄັນເປັນໄຂ້ນີ້ ເຂົາໃຫ້ກິນນ້ຳສົ້ມໆ ນ້ຳອີ່ຫຍັງທີ່ເຂົາແຊ່ນະ. ແຊ່ນ້ຳປຶບແລ້ວສົ້ມ ຈິ້ວໆໆໆ ຕົວນັ້ນນັ້ນແຫຼະ. ເຂົາເອີ້ນວ່າຢາຫຍັງວະ? ອັນນັ້ນ ໂສມໆ ນີ້ແຫຼະ ຢາກັນໂສມ. ຢາກັນໂສມ ຕົວນັ້ນ ເພາະວ່າມັນຊິໄປຕໍ່ສູ້ກັບເມັດເລືອດແດງ ເມັດເລືອດຂາວນີ້ແຫຼະ. ມັນຊິເຮັດໃຫ້ດີໄຂ້ແດ່ ໄຂ້ດີໄວ. ວ່າຄືນນີ້ໄປຫາຂຽດບໍ່? ໝານເດ້ເຈົ້ານີ້ເນາະ. ໝານ ເຫັນແລ້ວບໍ່ຂຽດ? ເຫັນແລ້ວແຫຼະ. ຂອງໃໝ່ ຂອງໃໝ່ ລອງຂອງໃໝ່. ລອງຂອງໃໝ່ ແບບຂຽດ ຂຽດດຸ ບໍ່ແມ່ນຕັ້ງເວົ້າ ໂຕບັກໃຫຍ່ ຄືຢູ່ນາແມ່ນ້ຳດີ ເຫຼື້ອມໆ ເສຍ ລາຍໆ ສີຂຽວແບບ ອັນນັ້ນບໍ່ແມ່ນຂຽດນານະ. ຂຽດຫຍັງ? ເຂົາເອີ້ນວ່າຂຽດຕາແອກ. ຂຽດຕາ ຂຽດໝໍ້ກໍມີເດ້. ແຕ່ວ່າມັນກໍໃຫຍ່ຄັກອີ່ຫຼີ. ອໍ ແຕ່ວ່າ ແຕ່ກໍບໍ່ມີຜູ້ໃດໄປຈັບດອກ ມີແຕ່ເດັກນ້ອຍ. ໃຫຍ່ບໍ່ໃຫຍ່ ຈົນວ່າສ່ຳກົບ. ເວລາເຂົາກິນມັນນະ ເຂົາລອກໜັງມັນແຊບ. ໂອ້ ສ່ຳກັບຂີ້ຄັນຄາກເນາະ. ຈົນໄດ້ລອກກິນ. ແມ່ນ. ຂໍອະນຸຍາດເດີ ຖົມນ້ຳລາຍ. ຖົມໂລດ ຖົມໂລດ ເພິ່ນຄືຊິ ຂໍອະນຸຍາດບາດຄຳ. ຂ້ອຍຖາມແດ່. ຖາມໂລດ. ອັນ ຫຍັງວະ ເອື້ອຍແດງນະ ເປັນເອື້ອຍຂອງເອື້ອຍລອຍບໍ່? ແມ່ນ. ຂ້ອຍຫາກໍຮູ້ ຂ້ອຍຮູ້ແຕ່ວ່າເອື້ອຍພອນວິໄລນັ້ນເປັນເອື້ອຍຂອງເອື້ອຍລອຍ. ພັດໄປວານນີ້ ພັດໄປເຫັນເອື້ອຍພອນວິໄລໄປຢູ່ເຮືອນເອື້ອຍແດງ. ເອື້ອຍແດງນະຄອດລູກ. ລູກຜູ້ຍິງ ຫຼື ລູກຜູ້ຊາຍ? ຜູ້ຍິງບໍ່ ລືມແລ້ວ ຜູ້ຍິງນີ້. ເຈົ້າກໍເຂົ້າໄປຖ່າຍຢູ່ໃນຫັ້ນບໍ່? ເຂົ້າໄປຖ່າຍຢູ່ໜ້ອຍໜຶ່ງ. ເຂົ້າໄປກະເລີຍ ເອົ້າ ເຂົ້າໄປເພິ່ນກະທັກທາຍກັນທຳມະດານີ້ແຫຼະ ໄປເບິ່ງຢ້ຽມຢາມ ໄປສະແດງຄວາມຍິນດີບໍ່ ຍາມເຂົາຄອດລູກນີ້ ເຮົາຕ້ອງໄປເຮັດຈັ່ງໃດ? ບໍ່ຮູ້ຄືກັນ ບໍ່ເຄີຍໄປຢ້ຽມຄົນຄອດລູກ. ຄັນວ່າໄປຢ້ຽມຄົນໄຂ້ນີ້ ຍັງວ່າ ປອບໃຈ ໃຫ້ກຳລັງໃຈ. ຄັນຄົນຄອດລູກນີ້ຕ້ອງວ່າ ຍິນດີນຳເດີບໍ່? ຊິແມ່ນບໍ່? ເຮົາກໍບໍ່ຮູ້ຄືກັນ. ຍິນດີນຳເດີ ເຈົ້າໄດ້ເພີ່ມຄວາມທຸກຂຶ້ນມາແລ້ວຜູ້ໜຶ່ງ. ເຈົ້າກໍແມ່ນແຫຼະເນາະ. ຊິແມ່ນແຫຼະ. ເອື້ອຍແດງລາວກະເປັນຄົນງຽບໆດີຢູ່. ຄືເອື້ອຍລອຍນີ້ ງຽບໆ. ຜົວລາວເປັນຄົນທາງໃດ? ຄົນນັ້ນເດ້ ຄົນບ້ານໃຕ້ຫັ້ນແຫຼະ. ໂອ້ ຂະຫຍັນເດ້ຜົວລາວ ຂະຫຍັນ. ຂະຫຍັນບໍ່? ກະລາວເຮັດແທນເມຍເບິດລະ ເມຍຢູ່ກຳນີ້ ຜົວເຮັດເບິດລະ ໜຶ້ງເຂົ້າເປົ່າໄຟ. ຄັກເດ້. ເອົ້າ ກໍມັນຍາກເດ້ ເນາະ. ໃຜຊິວ່າໃຫ້ລູກເມຍມາເຮັດ? ຄັກອີ່ຫຼີເດ້. ຕອນເຮົາອັນຄອດອັນອີບຸນມີນີ້ກໍຄືກັນ ບໍ່ແມ່ນເຮົາຄອດ ເມຍເຮົາຄອດນັ້ນນະ. ອີບຸນມີນີ້ ເຈົ້າກໍແລ່ນເໜືອແລ່ນໃຕ້ເດ້ເນາະ. ໂອ້ຍ ຟືນໄຟບໍ່ມີກໍນຳເຈົ້ານັ້ນແຫຼ້ວ. ໂອ້ ອັນຢູ່ໄຟນີ້ຈັກມື້? ສາມມື້ ສີ່ມື້ພຸ້ນລະ. ແລ້ວແຕ່ຄົນ. ຮະ? ແລ້ວແຕ່ຄົນບໍ່? ແລ້ວແຕ່ຄົນ. ໂອ້ ບາງເທື່ອຢູ່ກຳບໍ່ໄດ້ ຢູ່ໄຟບໍ່ສຸກກໍຢູ່ເປັນ ເດືອນ ເປັນທິດ ເປັນທິດ. ໂອ້ ຈັ່ງຊັ້ນເນາະ ກໍບໍ່ເຄີຍຈັກເທື່ອ. ຄັກເດ້ ບໍ່ແມ່ນວ່າຄັກຢາກໄດ້ຄືເພິ່ນເດ້ ພີ່ນ້ອງ. ມາແລ້ວນະ. ມາເດີ ຂະໜົມ ມີຂະໜົມໃຫ້ເດີມື້ນີ້ເດີ ມີຂະໜົມໃຫ້ເດີ. ຢ່າມັນ ອັນ ຢ່າໃຫ້ມັນກິນຂະໜົມໄດ້ ຢ່າໄດ້ ມັນເປັນຫວັດ. ບໍ່? ຢ່າແລ້ວ ຢ່າແລ້ວ. ເອົາມື້ໜ້າຊັ້ນ. ຮະ? ໄປຊິກິນ ກິນກໍໄດ້ຢູ່. ບໍ່ລະ ຢາກໃຫ້ລາງວັນລະ ກ ໄກ່ ຂ ໄຂ່ ຮອດໃສແລ້ວເນາະ. ນະ ໃສ່ປຶ້ມເຈົ້າແດ່ລູກ ໃຫ້ເພິ່ນສອນດູ. FC ວ່າໃຫ້ລາງວັນບຸນເພັງແດ່ ກ ໄກ່ ຂ ໄຂ່ ລາວໄດ້ຈັກໂຕແລ້ວ ເຂົາວ່າ. ແຕ່ບໍ່ນ່າລະ ນາຍປຶ້ມໄວ້ໄວ້. ໂດຍ ສະບາຍດີປ້າລຸງ. ໂດຍ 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 ໂດຍ. ປຶ້ມປ້ຳໃຫ້ເດັກນ້ອຍຮຽນ ພໍໄດ້ຢູ່. ເຮືອນເຈົ້າກໍແລ້ວ ແລ້ວກໍບໍ່ມີ ຈຶ່ງ ຈຶ່ງ ຕະລະ ຈຶ່ງ ຈຶ່ງ ແນ່ຂອງໃໝ່ຢູ່. ເອົາອີກອັນນີ້ບໍ່? ຈະເອົາອັນນີ້ຫຼື ອັນນີ້ມັນສຳລັບຜູ້ໃຫຍ່ນະ ເດັກນ້ອຍກິນນີ້ຫົວໃຈສັ່ນ. ຊິຈີກ ຈີກແລ້ວກໍກິນເມັດໜຶ່ງ. ຄ່ອຍລອງເບິ່ງບໍ່? ກິນຫຼາຍ. ອ້າວ ໃຫ້ເພິ່ນບອກອະ. ມາ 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 ຈະໄດ້ຈັກໂຕຊິແບ່ງໃຫ້ນີ້. ດຽວນັ້ນໃຫ້ພໍ່ເດີ. ເອົາ ຕຳບິດກ່ອນ ເອົາຕຳບິດກ່ອນ. ເຫັນບໍ່? ນີ້ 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 ເອົາຕຳບິດກ່ອນລູກ. ຈະເອ ເຈຕັກຂອງฉัນຫວາ? ເອົາ ກອຫຍັງກ່ອນນີ້? ໄປດີ ໄປດີໆ ເອົາ ກອໄກ່ ອັນນີ້ເດ້ ກອຫຍັງ? ຄອໄຂ່. ໄຂ່ ຊິບອກກ່ອນເດີ ຄອຄວາຍ ຄອຄວາຍ ຄອໄດ້ ບໍ່ແມ່ນກອ ໂຕຄອ ຄອຄວາຍ ຄອຄວາຍ ງໍງູ ຢ່າມັນ ຢ່າລະ ມາ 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 ພໍດີໄປເບິ່ງນະ ນີ້ ນີ້ ເບິ່ງ ເບິ່ງ ນີ້ ເບິ່ງ ນີ້ ນີ້ ມັນປືດກ່ອນແລ້ວຫັ້ນ ຈຶ່ງ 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 ກະໂປງ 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 ກະໂປງ. ອ້າວ ນີ້ ເອົາ ເອົາ ອ່ານ ອ່ານ ມານີ້ ອ່ານ ອ່ານ ນີ້ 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 ເອົາສາເລັກນີ້ ນີ້ ເອົານີ້ ງໍງົວເດີ ງໍງົວ ຈໍຈອກ ຈໍຈອກ ຊໍເສືອ ຊໍເສືອ ຊໍຊ້າງ ຊໍຊ້າງ ຍໍຍຸງ ຍໍຍຸງ ດໍເດັກ ດໍເດັກ ຕໍຕາ ຕໍຕາ ທໍຖົງ ທໍຖົງ ທໍທົງ ທໍທົງ. ຕົວນີ້ສຽງຍາວ ຕົວນີ້ສຽງສັ້ນ. ກໍບອກມັນ ຍັງໃໝ່ ນອນົກ ນອນົກ. ເອີ ບໍແບ້. ບໍແບ້. ຕ້ອງວ່າບໍແບ້ນຳເດ້ ບໍ່ວ່າແບ້ ບໍ່ວ່ານົກ ຕ້ອງວ່ານອນົກ ບໍແບ້. ບໍແບ້. ເອີ ອັນນີ້ເດ້ ປໍ. ປໍປາວ່າຊິ. ປໍປາ. ເອີ ປໍປາ. ອັນນີ້ ພໍເຜິ້ງ. ພໍເຜິ້ງ. ເອີ ມື້ນັ້ນສອນອັນນີ້ແຫຼະ ຄືນນີ້ ຄືນນີ້ເພິ່ນອອກຕົວນີ້ບໍ່ ຄືນວ່າ ພໍຝົນ. ພໍຝົນ. ພໍຝົນ ພໍພູ. ພໍພູ. ເຫັນບໍ່ພູນີ້ ບ້ານເຮົາວ່າຈັ່ງໃດວ່າພູ? ປະລະກອກ. ເອີ ປະລະກອກ ເຫັນບໍ່ ພູສູງໆ. ອັນນີ້ເດ້ ພໍ ພໍ ພໍຫຍັງນີ້? ໄພ. ໄພ. ເອີ ພໍໄພ. ມ ມໍ ມໍຫຍັງ? ມໍແມວ. ເອີ ມໍແມວ. ຢໍ ຢາ. ຢໍຢາເດີ ຢໍຢາ. ຣໍ ຣາດາ. ລາດາ. ເອີ ຕ້ອງຫັນລີ້ນນຳເດີ ຣໍ ຣາດາ. ຣໍ. ເອີ ຣໍ ຣາດາ. ເອີ. ອັນນີ້ເດ້ ລໍລິງ. ລໍລິງ. ບໍ່ແມ່ນລໍຕະມິນເດ້. ອັນນີ້ເດ້ ວໍຫວີ. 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 ຫໍຫ່ານ. ຫໍຫ່ານ. ບ້ານເຮົາວ່າຈັ່ງໃດວ່າຫ່ານ? ຫ່ານ. ຫ່ານບໍ່? ເປັດກໍເປັດເດ້ເນາະ. ຍັງ ອໍ ອໍ ໂອ ອໍໂອ. ອໍໂອ. ເອີ ນີ້ເຮົາຕັກເດ້ ອໍໂອ ຕັກນ້ຳ. ອັນນີ້ເດ້ ນີ້ ນີ້ ຫໍເຮືອນ. ເອີ ຫໍເຮືອນ. ເອົາອີກເທື່ອໜຶ່ງ. ເອີ. ໃຊ່ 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 ຕິດແລ້ວເດີ. ນັ້ນ ນັ້ນ ນັ້ນ. ແປັບໜຶ່ງ ເອົາມຸມນີ້ກ່ອນ ຈະໄດ້ເຫັນ ບຸນມີ. ບຸນມີຊິເປີດຜ້າກັ້ງ.